ສະບາຍດີທຸກຄົນ. ມື້ນີ້ໝໍລຳບໍ່ມີຫຍັງ ກະລ້ຽງງົວຕາມເຄີຍ, ລ້ຽງງົວປົກກະຕິ ຊີວິດປະຈຳວັນ. ມື້ນີ້ກະຖືວ່າອາກາດບໍ່ຮ້ອນຫຼາຍ ບໍ່ອົບເອົ້າປານໃດ, ມີລົມແດ່ເນາະ, ມີລົມນ້ອຍໆ, ທຳມະຊາດທົ່ງໄຮ່ທົ່ງນາ. ງົວກະພວມຕຸ້ຍ ພວມນຳ. ພໍໄດ້ແຍງ ພໍໄດ້ເບິ່ງແຕ່ລະມື້. ກິນດີລ້ຽງງ່າຍ. ຮອດໂມງເມືອແລ້ວກະເມືອເຂົ້າແລງ. ແມ່ມານທ້ອງໃຫຍ່. ໝາກຫຸ່ງກະພວມເປັນເນາະ. ຈຸ້ມລຸມຈຸ້ມລິມ ພວມເປັນໝາກ ຖືວ່າເປັນດົກຢູ່ ແຕ່ວ່າໜານໃຫຍ່. ຂອບໃຈທຸກຄົນທີ່ເຂົ້າເບິ່ງເຂົ້າຊົມເດີ. ຊີວິດຄົນບ້ານໆ ວິຖີຊີວິດການລ້ຽງງົວລ້ຽງຄວາຍແບບທຳມະຊາດ ບໍ່ໄດ້ມັດ ປ່ອຍແລ້ວກະນຳເບິ່ງ. ງົວມັນກະຈະບໍ່ຈ່ອຍ ກະຈະຕຸ້ຍ ໝັ່ນພຽນເອົານ້ຳເພິ່ນກິນ ໄລ່ໄປກິນນ້ຳ ງົວມັນກະຈະຕຸ້ຍ ຄ່ອຍເປັນພະຍາດ ແຂງແຮງສົມບູນ. ໂອເຄເນາະ ຂໍລາຄລິບໄປກ່ອນເດີ. ຂອບໃຈທຸກຄົນ ບາຍບາຍ.